ໂອເຄ ສະບາຍດີເນາະ. ກ່ອນອື່ນກໍຂໍຂອບໃຈລູກຄ້າທີ່ຕິດຕາມມາຕະຫຼອດເນາະ. ກ່ອນນອນກໍຈະມາຣີວິວເຄື່ອງໜ້ອຍໜຶ່ງກ່ອນເນາະ. ຕົວນີ້ຈະເປັນຕາຕິໂກ້ ສ່ວນນີ້ກໍເປັນ MC ໝົດເນາະ. ໃສ່ຖັງຄາບອນ ກ້ອງດິສຄັຟເວີຣີເນາະ ຕາຕິໂກ້ນີ້ ແລ້ວກໍຕົວນັ້ນແມ່ນໃສ່ຖັງອາລູ ແລະ ຖັງຄາບອນປົນກັນນັ້ນເນາະ. ແລ້ວກໍຕົວນີ້ເປັນເຄື່ອງລູກຄ້າເນາະ K2 ເດີ ຕົວນີ້ K2 ເຄື່ອງລູກຄ້າ ມື້ອື່ນຝາກແຕ່ເຊົ້າເນາະ ຕົວນີ້. ກໍຄັນວ່າລູກຄ້າຜູ້ໃດເນາະທີ່ສົນໃຈເຄື່ອງ ຂ້າພະເຈົ້າກໍມີພ້ອມສົ່ງເນາະ ພໍ່ຄ້າຍັງມີເຄື່ອງພ້ອມສົ່ງເດີ. ຄັນວ່າລູກຄ້າທ່ານໃດຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ ເຄື່ອງກໍຍັງມີພ້ອມສົ່ງຢູ່. ແລ້ວກໍກ່ອນອື່ນກໍບອກໄປເນາະ ກໍມີຫຼາຍໆລູກຄ້າເນາະ ຖາມເຂົ້າມາວ່າ ປືນຕົວນີ້ໃສ່ເລົາທອງໄດ້ບໍ່ຊີ້ເນາະ. ແລ້ວກໍອັນນີ້ພໍ່ຄ້າຈະມາແນະນຳເລີຍເດີ ງານຫວຽດຕົວນີ້ໃສ່ເລົາທອງບໍ່ໄດ້ເດີ. ເລົາທອງກໍມີແຕ່ໃສ່ ອັນເຂົາເຮັດນີ້ກໍໃສ່ໄດ້ຢູ່ ແຕ່ວ່າພໍ່ຄ້າແທ້ບໍ່ມີເດີ ບໍ່ມີເລົາທອງເດີ. ອັນໃສ່ນີ້ໃສ່ໄດ້ເນາະ ແຕ່ວ່າພໍ່ຄ້າບໍ່ມີໃສ່ເດີ ພໍ່ຄ້າມີແຕ່ເລົາເຫຼັກໝົດເນາະ. ຕົວນີ້ຈະເປັນເລົາ TK ແລ້ວກໍເລົາ XM8 ປົນກັນເນາະ ອັນນີ້ນະ. ກໍຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ ແຕ່ວ່າພໍ່ຄ້າບອກເລີຍເດີ ບໍ່ມີເລົາທອງເດີ ມີແຕ່ເລົາເຫຼັກເນາະ.